If you want to be good at English, practice constantly with Engjit. Hello, good evening. My name is teacher Somjit Saisomboon. ສະບາຍດີ ສະບາຍດີຕອນແລງ. ມາຕາມສັນຍາ ມາຕາມສັນຍາວ່າຈະເລີ່ມອັດຄລິບສອນພາສາອັງກິດເປັນ F1F1. ຢ່າລືມເດີ ສະໂລແກນຂອງຊ່ອງນີ້ກໍຄື practice constantly, practice constantly ຝຶກຊ້ອມຢ່າງສະໝ່ຳສະເໝີ. ມື້ນີ້ຈະມາສອນກ່ຽວກັບ noun ເນາະ. ປົກກະຕິ noun ຫຼືຄຳນາມນັ້ນ ຢາກເຮັດໃຫ້ເປັນຈຳນວນຫຼາຍນັ້ນ ຕ້ອງເຕີມ s ຫຼື es ແຕ່ວ່າມັນຈະມີຄຳນາມ ຫຼືວ່າ nouns ບາງໂຕທີ່ເປັນຈຳນວນນ້ອຍ ຈຳນວນຫຼາຍ ກໍຄືບໍ່ຕ້ອງເຕີມ s ຫຼື es ເນາະ. ເຊິ່ງພາສາອັງກິດເຂົາຈະເອີ້ນວ່າ nouns with identical singular and plural forms ໂອເຄ ຫຼືຄຳນາມທີ່ຈຳນວນນ້ອຍ ແລະ ຈຳນວນຫຼາຍຄືກັນ ບໍ່ມີການເຕີມ s ບໍ່ມີການເຕີມ es. ເຮົາມາເລີ່ມຄຳທີໜຶ່ງເລີຍເນາະ deer, deer, deer ເຊິ່ງແປວ່າກວາງນະ ຕົວກວາງ. ຍົກຕົວຢ່າງປະໂຫຍກກໍຄື We see a few deer in the forest in Laos nowadays. We see a few deer in the forest in Laos nowadays. ເຮົາບໍ່ຄ່ອຍເຫັນກວາງຢູ່ປ່າດົງບ້ານເຮົາແລ້ວຊຸມື້ນີ້ເນາະ ເຫັນໜ້ອຍ ຍັງເຫຼືອໜ້ອຍ ຄັນຊັ້ນຕ້ອງຮັກສາຊ່ວຍກັນ ໂອເຄ deer. ສອງ fish, fish ລົງທ້າຍດ້ວຍ sh, sh ອອກສຽງວ່າ sh, sh ໂອເຄ fish. ຍົກຕົວຢ່າງປະໂຫຍກ I feed fish in the pond every day. I feed fish in the pond every day. ຂ້ອຍເກືອປາຢູ່ໃນໜອງທຸກໆມື້. ມາຕໍ່ຄຳທີສາມ salmon, salmon, salmon ກໍຄືປາແຊລມອນເນາະ ຄືປາແຊລມອນ. ຈຳນວນນ້ອຍ ຈຳນວນຫຼາຍຄືກັນເດີ ບໍ່ມີເຕີມ s ບໍ່ມີເຕີມ es ອີ່ຫຍັງ ຈຳນວນນ້ອຍຄືກັນ ຈຳນວນຫຼາຍຄືກັນ. ຍົກຕົວຢ່າງປະໂຫຍກ Salmon is my favorite food to eat. Salmon is my favorite food to eat. ປາແຊລມອນເປັນອາຫານໂປດ ອາຫານທີ່ຂ້ອຍມັກເນາະ ມັກກິນ. ກະຊິຄືກັນກັບທ່ານຜູ້ຊົມ ຫຼືວ່າຄົນອື່ນຫຼາຍໆຄົນທີ່ມັກກິນແຊລມອນ ເນື່ອງຈາກວ່າມັນກິນງ່າຍເນາະ ຍ່ອຍງ່າຍ ແລ້ວກະມີໂປຣຕີນ ມີປະໂຫຍດຫຼາຍຕໍ່ຮ່າງກາຍ. ເອົາ ຕໍ່ໄປຄຳທີສີ່ sheep, sheep, sheep ສຽງ sh ຄືເກົ່າໂຕນີ້ເນາະ ອອກສຽງ sh, sheep, sheep ເຊິ່ງແປວ່າແກະ ໂອເຄ. ຍົກຕົວຢ່າງປະໂຫຍກ I raise 10 sheep. I raise 10 sheep ເນາະ ຂ້ອຍລ້ຽງແກະ 10 ໂຕ ກໍຄືຈຳນວນຫຼາຍກໍເປັນ ບໍ່ມີການເຕີມ s ເນາະ ຍັງຈຳນວນນ້ອຍ ຈຳນວນຫຼາຍຄືກັນ. ມາຮອດປະໂຫຍກສຸດທ້າຍ ຫຼືຄຳສັບສຸດທ້າຍ ຄຳສັບທີຫ້າ ກໍຄື shrimp, shrimp ເນາະ shrimp ກໍຄືກຸ້ງເນາະ ກຸ້ງ. ຍົກຕົວຢ່າງປະໂຫຍກ I advise my mom not to eat a lot of shrimp. I advise my mom not to eat a lot of shrimp. ຂ້ອຍແນະນຳແມ່ ຂ້ອຍບອກແມ່ວ່າຢ່າສູ່ກິນຫຼາຍເດີ ກຸ້ງເນາະ ໂດຍສະເພາະກຸ້ງທະເລນີ້. ບາງຄົນນີ້ເປັນພະຍາດປະຈຳຕົວບາງຢ່າງກໍຄືກິນບໍ່ໄດ້ເນາະ ກິນບໍ່ໄດ້ ມັນຈະແພ້ ມີອີ່ຫຍັງ ມີ allergic ແລ້ວແຕ່ເນາະ. ກໍມື້ລະຫ້າຄຳພໍເດີເນາະ ຮຽນຫຼາຍບໍ່ໄດ້ ມື້ລະຫ້າຄຳ ບໍ່ໃຫ້ຫຼຸດມື້ລະຫ້າຄຳ ຄຳສັບ. ແລ້ວກໍເວລາໄດ້ຄຳສັບ ລະພະຍາຍາມຝຶກຂຽນເປັນປະໂຫຍກພ້ອມເນາະ ເພື່ອຈະໄດ້ນຳໃຊ້ໃນຊີວິດປະຈຳວັນເນາະ. ມື້ລະຫ້າຄຳ ພະຍາຍາມມີໂນດບຸກ ແລ້ວກ່ອນຈະໄປຮຽນຄຳສັບຕົວໃໝ່ ພະຍາຍາມທວນຄືນຕົວເກົ່າຢ່າງໜ້ອຍສາມມື້ ຈຶ່ງຈະສາມາດຈື່ໄດ້ ແລະ ຢ່າລືມວ່າການຮຽນຄຳສັບນັ້ນ ຈື່ຢ່າງດຽວບໍ່ພໍ ກໍຄືຕ້ອງໄດ້ຂຽນໃຫ້ເປັນພ້ອມ ສະແປວໃຫ້ເປັນພ້ອມ. ໂອເຄ ມື້ນີ້ເອົາສ່ຳນີ້ເສຍກ່ອນ. F ທີໜຶ່ງ ມື້ອື່ນ F ທີສອງ ຢາກໃຫ້ສອນກ່ຽວກັບຫຍັງ ຄອມເມັນມາເລີຍເນາະ ແນະນຳມາເລີຍວ່າຢາກໃຫ້ສອນກ່ຽວກັບຫົວຂໍ້ໃດ. ຂ້າພະເຈົ້າ ຫຼືວ່າອາຈານ ພ້ອມທີ່ຈະສະໜອງໃຫ້ ພ້ອມທີ່ຈະແນະນຳ ແລະ ພ້ອມທີ່ຈະສອນໃຫ້. ມື້ນີ້ເອົາສ່ຳນີ້ສາກ່ອນ, ຜິດພາດປະການໃດ ຂໍໂທດຂໍອະໄພ, ເປັນການແລກປ່ຽນເດີ, ມີອີ່ຫຍັງສາມາດແນະນຳ ສາມາດແລກປ່ຽນແນວຄວາມຄິດຄວາມເຫັນກັນໄດ້, ບໍ່ວ່າອີ່ຫຍັງເນາະ, ເປັນການສອນໄປນຳ ແລ້ວກະແລກປ່ຽນແນວຄວາມຄິດຄວາມເຫັນໄປນຳ. ໂອເຄ ຢ່າລືມເຂົ້າໄປກົດ Subscribe ຊ່ອງ YouTube English ແລ້ວກະຢ່າລືມໄປຕິດຕາມທາງ Facebook Page English ເນາະ. ຢ່າລືມເຂົ້າໄປກົດໄລ ກົດ Subscribe ໃຫ້ຂ້າພະເຈົ້າແດ່ ໃຫ້ອາຈານແດ່ ເພື່ອເປັນກຳລັງໃຈຂວັນໃຈໃນການເຮັດຄລິບຕໍ່ໄປເພື່ອສັງຄົມເນາະ ໃຫ້ມັນໜ້າຈະມີປະໂຫຍດຕໍ່ສັງຄົມເນາະ. ມື້ນີ້ຂໍກ່າວຄຳວ່າ Good night ບາຍບາຍ.